ຕັກມາແຕ່ປ່າ ຫຼືວ່າມາແຕ່ບໍ່ ມັນນະກະກິນເລີຍເນາະ. ທຸກຄົນຢູ່ບ້ານນະ ຢູ່ບ້ານໝູ່ວົງກະຄືກັນເດ້ ເວລາໄປຕັກມາແລ້ວກະຄື ຖ້າວ່າມີຕູ້ເຢັນກະໃສ່ຕູ້ເຢັນ ແລ້ວກະກິນເລີຍເນາະ. ເຄີຍບໍ່ກິນແລ້ວກະເຈັບທ້ອງ ເຄີຍບໍ່? ບໍ່ເຄີຍບໍ່? ບໍ່ເຄີຍເນາະ. ເຄີຍກິນແລ້ວ ເພາະວ່າເຄີຍຢູ່ຕາມທຳມະຊາດ ແລ້ວກະກິນຫຍັງ ອີ່ຫຍັງກະໄດ້ທຸກຄົນເອີຍ. ແທັບເລັດແຖວນະ ຊື້ມາ. ຖ່າຍເບິ່ງກັນ. ເບິ່ງຜູ້ສາວຕຳໝາກພິກ. ຕຳໝາກພິກຊິໃສ່ຫຍັງ? ບໍ່ ຊິໃສ່ຫຍັງ? ບໍ່ ຕຳໝາກຫຸ່ງ. ໂອ້ ທຸກຄົນເດ້ ມາມື້ນີ້ ມາຄັ້ງແລກກໍໄດ້ກິນຕຳໝາກຫຸ່ງ ສີມືຜູ້ສາວ ທຸກຄົນເດ້ ຈັກຊິແຊບຫຼືບໍ່ນຳບໍ່ວົງເນາະ. ໂຕ ຕີ ຕຳໝຽງຕິ ກິນໄປເຍອະ ໂອ້ຍ ບ່ວງມັນ ບ່ວງເລີຍ ກິນເລີຍ. ຜູ້ສາວທຸກຄົນເດ້ ມີແຕ່ຜູ້ງາມໆ ທຸກຄົນ. ບໍ່ດົງກໍມາແຕ່ຄັ້ງແລກໃນໝູ່ບ້ານນີ້ ມາຖ່າຍທຸກຄົນ ມາທີ່ເຮືອນສາວໄປ. ຊື່ຫຍັງຜູ້ສາວ? ຊື່ສາວ ຊື່ສາວ. ໂອ້ ຊື່ສາວ ຜູ້ສາວກໍສາວອີກເລີຍ ງົງເລີຍບັດນີ້ ທຸກຄົນເດ້. ບໍ່ດົງກໍງົງຄືກັນເດ້. ຄືຊິແຊບເນາະ. ເຂົາມາລອກເປືອກມັນແລ້ວ ຄັນຍັງລ້າງຢູ່. ໂຕ ຄັກອີ່ຫຼີຜູ້ສາວບ້ານນີ້ທຸກຄົນ ເຂົາຕ້ອນຮັບແຂກດີໆ ທຸກຄົນເດ້. ມັນກໍເລ່ນຍອງນະໂຕ. ໄດ້ລັກເອົານີ້ກໍແລ້ວເນາະ ຖົງໜຶ່ງເລີຍນີ້ເນາະ. ລັກເອົາກໍແລ້ວແຫຼະ ບໍ່ມີບ່ອນຊິໃສ່ແລ້ວເນາະ. ແມ່ນ ຖົງໜຶ່ງເລີຍ. ຄັກດີທຸກຄົນ ພໍດີເລີຍ ເປະເນາະ. ເຕັມແລ້ວເນາະ. ຍັງລາວຊິໃສ່ອີກເດ້. ມັນບໍ່ລະລາຍບໍ່? ມັນບໍ່ລະລາຍບໍ່? ໄມ່ຕ້ອງໄປລະລາຍດອກ ແລ້ວມັນຈະບໍ່ເດຍວະ. ອໍ ນ້ອງກໍບໍ່ຮູ້ພາສາລາວໄດ໋ທຸກຄົນ. ລາວບໍ່ຄ່ອຍຮູ້ເທົ່າໃດເນາະ. ແມ່ນ ມັນກໍບໍ່ຄ່ອຍໄດ້ຮຽນໜັງສື. ບໍ່ໄດ້ຮຽນເລີຍບໍ່? ບໍ່ໄດ້ຮຽນ. ບັດທັກກັບເຂົາຊິທັກແນວໃດ? ທັກສຽງເອົາບໍ່? ສຽງເອົາເນາະ. ເຈົ້າຮັກຂ້ອຍ ຂ້ອຍກໍຮັກຄືກັນ. ແມ່ນ. ຈັ່ງຊັ້ນໂລດ. ໂອ້ ສາວອາຊິວກໍຂະຫຍັນ ຂະຫຍັນທຸກຄົນເດ້. ມື້ນີ້ມາພໍ້ສາວຊິວ ສາວສາວທຸກຄົນເດີ. ສາມສາວເນາະ. ສາວຊິວ ສາວໄປວ່າເຈົ້າມີຜູ້ບ່າວແລ້ວແມ່ນບໍ່? ໂອ້ ແມ່ນ. ຄັນວ່າກິນດອງຢ່າລືມບອກກັນເດີ ຊິໄປຂາຍເປັດໃສ່ບັດເຊີນກ່ອນ. ບໍ່ມີ. ບໍ່ເອົາເນາະ. ເອົ້າ ບໍ່ເອົາຜົວ. ຂາຍເປັດໃສ່ບັດເຊີນບໍ່ເອົາ. ໂອ້ ຂາຍເປັດໃສ່ບັດເຊີນບໍ່ເອົາເນາະ. ຄືຊິແມ່ນເນາະ. ຖ້າບໍ່ມີຜູ້ມັກແຫຼະ ບໍ່ດົງຊິມັກເດີ. ບໍ່ດົງເອົາໂລດເດີ ບໍ່ດົງນີ້. ບໍ່ມີຜູ້ມັກ ແຕ່ວ່າມີຜູ້ບ່າວມາ ອັນໃດກໍມາລາ ລັກ ຊິຂະໂມຍ. ຕອນນັ້ນກໍຄືສາວໄປວ່າໂຈນເນາະ ໂຈນຂຶ້ນຂະໂມຍ. ແມ່ນບໍ່ສາວໄປ? ແມ່ນ. ຈັກຊິຂະໂມຍສາວໄປ ຈັກຊິຂະໂມຍ ເຄື່ອງແລ້ວເນາະ. ຊິໄປຂະໂມຍຜູ້ສາວ ຫຼືຊິຂະໂມຍເຄື່ອງບໍ່? ພໍດີບໍ່? ພໍດີແຫຼະ. ບໍ່ຮູ້. ບໍ່ຮູ້. ອ້າວ ບໍ່ຮູ້ເນາະທຸກຄົນເອີຍ ຈັກເຂົາຊິເອົາຫຍັງເນາະ. ຕຳໄປເລີຍບັດນີ້ ເຈົ້າກໍເຮັດຄືໃນຄລິບນັ້ນເດ້. ຕຳບັກຫຸ່ງນັ້ນເດ້. ໝູນ ປາໂຕ ທຸກຄົນເດ້ ເຄື່ອງປະສົມຄັກອີ່ຫຼີ. ຊິກິນເບິ່ງ ຊິມເບິ່ງສີມືຜູ້ສາວມື້ນີ້ ຄືຊິແຊບຫຼາຍ. ເອົາ ຕອນນີ້ກະໝາກຫຸ່ງກະຍັງບໍ່ໄດ້ຂູດໄດ້ທຸກຄົນເດ້ ແຕ່ວ່ານ້ອງກະຊິປຸງກ່ອນ. ປາແດກກະໝົດສ່ຳນີ້ບໍ່? ໄດ້ແລ້ວ. ໂອ້ ເນາະ ສະແດງວ່າບໍ່ຄູ່ກັນແລ້ວຖົງດຽວ. ເຂົາວ່າໃສ່ແປ້ງນົວຫຼາຍນີ້ ຫົວລ້ານເດ້. ພໍແລ້ວ ເກືອນະ ບໍ່ໃສ່ຫຼາຍ. ໂອ້ ຄືນີ້ເນາະ ໄປເປັນແມ່ຄ້ານີ້ໄດ້ເດີ ສາວຊິວເອີຍ ເຈົ້ານະ. ຄັກ. ຊິມເບິ່ງ ເບິ່ງມາພີ່ ອາຊິຊິມມາ. ໃສ່ໝາກນາວກ່ອນບໍ່? ບໍ່ ຊິມກ່ອນ ຊິມເບິ່ງ. ໃສ່ຕາມຫຼັງນະໝາກນາວ ໃສ່ໂຕນີ້ກ່ອນ ຈຶ່ງໃສ່ໝາກນາວ. ເບິ່ງ ຊິມເບິ່ງກ່ອນ. ເອົາ ຂູດແມ່ນ ເຮັດຈັ່ງໃດຂູດ ວ່າຊິຈັກເອົາ. ເປັນຈັ່ງໃດ ບໍ່ວົງ ແຊບບໍ່? ແຊບ. ແຊບຫຼາຍເນາະ. ເອົາ ແລ້ວນາຍໄມ້ຂູດ ມັນຈະຂູດ ໄມ້ຂູດຕີໆເລີຍກີ້. ຂູດແບບ ທີມງານເຮົາມາຊ່ວຍທຸກຄົນເອີຍ ມາສອນ ເພາະວ່າເຂົາບໍ່ເຄີຍຈັບໝາກຫຸ່ງທຸກຄົນ ມີແຕ່ເຄີຍເຂົາຂູດເອົາເນາະ. ເລັກກໍຈະຈັບ ເລັກກໍຈະຈັບ. ເອີ ເປັນແລ້ວເດ້. ໃກ້ຊິເປັນແຫຼະ. ລະວັງຖືກມືເດີ ຖືກມືລະບາດເດ້. ເກັ່ງແທ້ຊຽວ. ນ້ອງກໍບໍ່ເຄີຍເຮັດແບບນີ້ທຸກຄົນເດີ ເພາະວ່າເວລາເຮົາຂູດມັນກໍຊິບໍ່ແຊບປານໃດ ມັນເປັນເສັ້ນນ້ອຍເນາະ. ແມ່ນ. ອັນນີ້ມັນເປັນເສັ້ນໃຫຍ່ ບໍ່ວົງເລີຍມັກກິນແບບໃຫຍ່ໆ ຄຳໃຫຍ່ໆ ມັນອີ່ມໄວ. ກໍມາແຊບພ້ອມ. ສ່ວນສາວຊິວ ສາວຊາຍ ຄືກັນເດ້ ສອງອ້າຍນ້ອງບໍ່ນີ້? ຝາແຝດເດ້. ຝາແຝດບໍ່? ແມ່ນ. ໂອ້ ຝາແຝດເດ້ ສາວ ສາວຊິວ ຜູ້ໜຶ່ງກໍສາວຊາຍເນາະ. ແມ່ນ. ບໍ່ດົງ ແຕ່ຄັ້ງແລກກໍງົງເລີຍເດ້. ອໍ ງົງວ່າ ຖາມວ່າເຈົ້າຊື່ແນວໃດ ຜູ້ສາວ ຊື່ສາວ ເອົາເດ້ ຜູ້ສາວກໍຊື່ສາວອີກ. ມັນກໍງົງ. ແມ່ນ. ນີ້ເດ້ຈອກເດ້. ໂອ້ ເຈົ້ານະເນາະ ເຈົ້າກໍບໍ່ເຫັນບັດນີ້ ຕາມົວໝົດເລີຍ. ສາວຊິວກັບສາວຊາວນີ້ ມາຄັ້ງແລກຕອນນັ້ນຢູ່ເຮືອນເພິ່ນນະ ໂອ້ ອາຍຂະໜາດ. ອາຍບໍ່? ແມ່ນ ອາຍຂະໜາດ ມືຈົນສັ່ນເລີຍ. ໂອ້ ແມ່ນບໍ່ສາວຊິວ? ບໍ່ເຄີຍເຫັນຄົນ ນີ້ ຈັ່ງຊີ້ເລີຍ. ເປັນແລ້ວບັດນີ້ເນາະ ເປັນແລ້ວ. ວາງມືເບົາໆ ຢ່າໃຫ້ມືໜັກ. ຜູ້ໃດຊິຕຳ ເຈົ້າບໍ່ສາວໄປ? ສາວຊິວ. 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 ເຊື່ອຝີມືສາວຊິວເນາະ. ຄັກເນາະ. ບແນ່ນອນ. ບໍ່ເຄີຍຕອບ ຮຽບຮ້ອຍບັດນີ້ເນາະ ສາວປາຍກໍເປັນແລ້ວບັດນີ້ ເປັນແລ້ວບັດ ນີ້ເນາະ ແຮງໂພດເນາະ ເຈົ້າເນາະ ມືໜັກ. ເອົ້າ ທີມງານເຮົາມາສອນນີ້ແຫຼະບັດນີ້. ຕະອວຍ ຕະອວຍ ເອີ ແບບວ່າ ຕະອວຍ ມັນຂາດເນາະ ມັນຂາດ. ນີ້ກໍວ່າຜິດອີກແລ້ວທຸກຄົນ ບັນລະອວຍ. ໂອ້ ຄັນຂູດແບບນີ້ຖະໜັດເນາະ. ຕາມນັ້ນເນາະ. ແອມໃຫ້ຈະຈັບແຕ່ໃຫ້ກອງນີ້. ໂອ້ ສອງສາວນີ້ບໍ່ໄດ້ປາກບໍ່ເວົ້າເລີຍເນາະ. ເພື່ອຈະໄດ້ກິນກໍໃຫ້ເນາະ. ປິ່ນໜ້າມາທາງພີ້ແດ່. ໂອ້ ພາໄປງ່ວຍແນ່ເບິ່ງປະຕູນີ້. ອາຍຜູ້ໃດ? ຈັກແລ້ວ ຊິບໍ່ຮູ້ຈັກນະ. ເຈົ້າອາຍຜູ້ໃດ? ອາຍບ່າວດົງ ຫຼືອາຍຂ້ອຍ? ອາຍກອງ. ອາຍອີກແລ້ວ. ເພາະອາຍກອງທຸກຄົນ. ຈະເປັນແນວໃດ ບໍ່ເຄີຍເຂົ້າກອງບໍ່? ໂອ້ ອາຍກອງອີກ ຄິດວ່າອາຍຄົນ ບໍ່ແມ່ນ. ຄົນບໍ່ໄດ້ອາຍເນາະ. ມັນບໍ່ກ່ຽວໜ້າກອງນະ. ຊິກ່ຽວຫຍັງກັບກອງ? ອາຍຄົນນີ້ວ່າແນ່. ເປັນຂ້ອຍລະບໍ່ເຄີຍອາຍກອງເລີຍ ຢ້ານແຕ່ເຂົາຈັບຈ້ອງຫັ້ນແຫຼະ ຢ້ານ. ແມ່ນ. ນີ້ ຫຼາຍແລ້ວບັດນີ້ເນາະ. ໃສ່ໂລດນາ. ໃສ່ໂລດ ຫຼາຍ. ຫຼາຍນະ ບໍ່ແມ່ນໝາກເຜັດ ອັນນັ້ນໝາກເລັ່ນ ເຈາະສະປັນເຫຼີ. ຈະເບຍ ຈະເບຍເລີຍ ລອງເວີຍ ເວີຍ ນີ້ຫວາ ລອງເວີຍ ກິນແຕ່ເຈາະລະ ອັນແທດຍັງເຕີຫັກລອງ ເປັນຫຍັງ? ຊິເອົາພາຍ ຕາຍແລ້ວ ພໍດີເລີຍເນາະ ຄົກໜຶ່ງ ຄົກເທົ່າໃດເຈົ້າຊິຂາຍນີ້? ຮະ? ຄົກເທົ່າໃດ? ບໍ່ຮູ້ ຂ້ອຍຂໍຊື້ເດີ 1000 ກີບ. ຂາຍບໍ່? ຂາຍບໍ່? ຂາຍ ແຕ່ຢ້ານບໍ່ໃສ່ ຍັງບໍ່ແຊບ. ໂອ້ຍ ສີມືຜູ້ສາວມັນກໍແຊບຢູ່ແລ້ວ. ຂ້ອຍເຫັນແບບນີ້ກໍເປັນຕາຢາກແລ້ວ. ເຈົ້ານີ້ຮັບຜິດຊອບ. ໝາກນາວ ໃສ່ໝາກນາວເລີຍ. ແຊບ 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 ທຸກຄົນເດີ. ຢ່າໄປຜ່າເຄິ່ງ ຜ່າແຈ້ງ ແຈ້ງ ແຈ້ງ ເອົາ. ຜ່າແກ້ງໆ ເລີຍ. ໃສ່ໜ້ອຍດຽວ ຢ່າມັນສົມ ໃສ່ຫຼາຍກໍໄດ້. ບີບເລີຍ. ນີ້ ເຂົາຜ່າເຄິ່ງແບບນີ້ເລີຍ. ມັນບໍ່ອອກ. ໂອ້ຍ ໂອ້ຍ ນີ້ ພາກັນຫົວອີກ. ປາດໃສ່ເລີຍ. ເຈາະເລີຍ ແລ້ວບີບກໍປາດໃສ່ເລີຍ. ບຽບ ບຽບບໍ່ໄດ້. ພໍດີ. ເອົາ ຊ່ອຍກັນເຮັດ ຊ່ອຍກັນໄປທຸກຄົນເດີ ມັນຈຶ່ງແຊບ. ສາມສາວມາຕຳໝາກຫຸ່ງໃຫ້ກິນມື້ນີ້ທຸກຄົນ. ມືໃຜກະຈັກເຂົາລ້າງ ບໍ່ດົງກໍມາຖ່າຍຄັ້ງແລກ ເຂົາຕ້ອນຮັບແຂກດີດີທຸກຄົນເດ້. ບໍ່ລ້າງມືກໍໄດ້ເນາະ ແຊບຢູ່ແລ້ວ. ພໍບໍ່ ຈັກໜ່ວຍຈັ່ງໃສ່ນະ ເບິ່ງ ຊີມເບິ່ງກ່ອນ ຈັ່ງໃສ່ອີກ ຢ່າມັນສົ້ມໂພດ. ຊີມກ່ອນ ຊີມເບິ່ງຊະ.